ເອີຍ ໄປເອົາ. ເອີຍ ຫຍັງນີ້? ນີ້ຫຍັງ? ວາງລົງກ່ອນ ວາງລົງກ່ອນ. ໄປເອົານີ້ລູກ ນ້ອຍນອນ. ຮອດພໍ່ອີກບໍ່? ຕໍ່. ຮະ? ໃສ? ຈະຄິດຮອດພໍ່ຢູ່ບໍ່? ຫາຍໃຈເຈັບຢູ່ບໍ່ເວລານອນ? ບໍ່ໄດ້ນອນເລີຍ ຄືຂ້ອຍລະ ມື້ວານນີ້ບໍ່ໄດ້ນອນ ປະມານ 4 ໂມງ ລູກເອີຍ ເຂົາເຈັບ ລູກເອີຍ ຂ້ອຍ ຂອບໃຈເດີ. ໂດຍ ເອົາ ແບນຊິໃຫ້ເຮົາຖ່າຍຮູບນະ. ນົບມືນ້ອງເອິງລະ ນົບມື. ໂອ້ ມາແດດມາຮ້ອນມາເອົ້າແທ້ເດ້ນີ້ເນາະ. ຊິຄ່ອຍຄ່ຳລົງແລງແລ້ວກັບພີ່ນ້ອງເນາະ. ໄຫຼຂະຍ່ອຍ ຮ້ອນເບິດທິບແຖວນີ້ພີ່ນ້ອງເອີຍ ແສບເບິດແຫຼະຄໍນີ້. ເອົາ ແລ້ວພີ່ນ້ອງເນາະ ກະເປີດພາບມຸມກ້ອງມາບັດນີ້ພີ່ນ້ອງເນາະ ຢູ່ເຮືອນຫຼັງນ້ອຍຂອງທາງແມ່ນ້ອງເອິງເນາະ ຫຼືວ່າທາງເອື້ອຍສີເນາະ. ລ່າສຸດນີ້ກະຖືວ່າມອບແນວຢູ່ແນວກິນຈັດໜັກຈັດເຕັມໃຫ້ທາງຄອບຄົວເພິ່ນເນາະພີ່ນ້ອງເນາະ ເພາະວ່າຄອບຄົວນີ້ມີລູກນ້ອຍນຳກັນຕັ້ງວ່າສີ່ຄົນພຸ້ນພີ່ນ້ອງເນາະ. ໂອ້ຍ ເອົາ ຫຼັງຈາກນັ້ນກະມີທາງພີ່ລະພານເນາະ ຝາກເງິນມາໃຫ້ທາງພໍ່ຊຽງນີ້ຊື້ແນວຢູ່ແນວກິນເນາະພີ່ນ້ອງເນາະ ໃຫ້ທາງຄອບຄົວແມ່ນ້ອງເອິງນີ້ແຫຼະພີ່ນ້ອງເອີຍເນາະ. ແລ້ວກະເງິນຈຳນວນນີ້ຍັງເຫຼືອຢູ່ເນາະພີ່ນ້ອງເນາະ. ບໍ່ຮູ້ວ່າຊິຊື້ແນວຢູ່ແນວກິນມາໃຫ້ ຫຼືວ່າຊິຊ່ອຍຫາແນວທາງອື່ນບໍ່ ຫຼືວ່າຈັ່ງໃດເນາະ. ນີ້ກະດຽວທາງພໍ່ຊຽງຊິປຶກສາຖາມຂອງທາງພີ່ໃຈດີກ່ອນເນາະ ທາງອັນພີ່ລະພານກ່ອນພີ່ນ້ອງເນາະ ເພາະວ່າແນວຢູ່ແນວກິນເຮົານີ້ກະຊື້ມາໃຫ້ຫຼາຍແລ້ວພີ່ນ້ອງເນາະ. ດຽວຂໍຝາກພີ່ຝາກນ້ອງອອກຄວາມຄິດເຫັນນຳກັນເນາະພີ່ນ້ອງ ສຳລັບຄອບຄົວນີ້ເນາະ ວ່າຊິຊ່ວຍເຫຼືອແນວໃດບາດນີ້ພີ່ນ້ອງ. ເງິນຈຳນວນຍັງເຫຼືອຢູ່ 6 ລ້ານກີບເນາະພີ່ນ້ອງເນາະ ນຳພໍ່ຊຽງນີ້ພີ່ນ້ອງເອີຍ. ສຳລັບທາງເອື້ອຍເພິ່ນຝາກເງິນມາແຫຼະ ບາດນີ້ພໍ່ຊຽງບໍ່ຮູ້ວ່າຊິຈັດແຈງແນວໃດນະພີ່ນ້ອງເອີຍ. ຝາກພີ່ຝາກນ້ອງອອກຄວາມຄິດເຫັນນຳກັນແດ່ພີ່ນ້ອງ ວ່າຊິຫາແນວທາງອອກແບບໃດຄອບຄົວນີ້ພີ່ນ້ອງເນາະ. ເພາະວ່າຊື້ແນວກິນກະຊື້ມາເບິດແລ້ວພີ່ນ້ອງ ແຕ່ຊື້ມາກິນອີກກະ ຖ້າວ່າຊິມອບເງິນໃຫ້ກະແບບ ມັນຈັກຈັ່ງໃດນະພີ່ນ້ອງເອີຍ ເອົາໃຫ້ເງິນມັນກະຊິເບິດຊື່ໆນະພີ່ນ້ອງເນາະ. ເອົາ ດຽວຝາກພີ່ຝາກນ້ອງນຳກັນເລີຍພີ່ນ້ອງເດີເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ແດດຮ້ອນເອົ້າ ຟ້າຝົນກະຕົກພີ່ນ້ອງເອີຍ. ຈະວ່າມື້ແລງນີ້ຈະວ່າຟ້າຝົນຕົກກະໜ່ຳລົງບໍ່ຈັກເນາະພີ່ນ້ອງເນາະ. ເອົາ ຫັ້ນແຫຼະເນາະ ກະດຽວຈະມີມອບນຳເນາະພີ່ນ້ອງເນາະ ຈະມີມອບນຳບັນດາທາງພີ່ໃຈດີອີກເນາະ ອີກທ່ານໜຶ່ງເນາະ ຢູ່ທາງຕ່າງປະເທດເນາະພີ່ນ້ອງ. ເພິ່ນກໍໄດ້ຝາກເງິນມາໃຫ້ທາງພໍ່ຊຽງນີ້ ຈັກຊິຊື້ຫຍັງພີ່ນ້ອງ ພໍ່ຊຽງກໍຈະມອບເງິນເປັນຈຳນວນ 600,000 ກີບເນາະ ໃຫ້ທາງແມ່ນ້ອງເອິງ ເອົາໄວ້ຈັດແຈງຊື້ແນວຢູ່ແນວກິນໃຫ້ທາງອັນພໍ່ລາວເນາະພີ່ນ້ອງ ເພາະວ່າພໍ່ກໍຍັງສຸຂະພາບຮ່າງກາຍກໍປ່ວຍໜັກ ອາການໜັກນະພີ່ນ້ອງເນາະ. ເອົາ ແຫຼະພີ່ນ້ອງເນາະ ດຽວໄປຕິດຕາມຮັບຊົມເບິ່ງນຳກັນເນາະ ເຂົ້າໄປເບິ່ງກ່ອນເປັນແນວໃດເນາະ. ນີ້ແຫຼະ ມືດແທ້ພີ່ນ້ອງເນາະ ບໍ່ຈັກກາງຄືນກາງເວັນ. ໂອ້ໂຫ ຄ່ອຍຄ່ຳລົງແລງລະ ຈຸຟືນຈຸໄຟແຫຼະເນາະ. ໂດຍ ເອົາເອີຍເນາະ ຢູ່ດີມີແຮງ ຫ່າງຫາຍໄປສອງສາມມື້ເນາະ ຫາກະມາຮອດ ບໍ່ຊຽງກະມາແຕ່ບ້ານ. ເປັນຈັ່ງໃດນີ້ ໜຶ້ງເຂົ້າ ເຂົ້າແລງບໍ່ເອີຍ? ໂດຍ. ຄົນກຸລຸກຄຸກຄົວຢູ່ນີ້ເນາະ. ໜຶ້ງນີ້ຈັກຖ້ວຍຈັກບ່ວງ ຫຼາຍເຕີບບໍ່? ນີ້. ໃສ ງົບປະມານສອງຖ້ວຍຕູມນ້ອຍເນາະ. ໂດຍ. ວ້າຍ ມັນຊິອີ່ມຢູ່ບໍ່ ຄືໜຶ້ງໜ້ອຍແທ້? ຍັງເດ້ ເຂົ້າເດ້. ເຂົ້າເຢັນກໍຍັງຢູ່ບໍ່? ໂດຍ. ໂດຍ ແມ່ນ້ອງເອິງນີ້ ລືມຖາມອາຍຸເຈົ້ານີ້ເທົ່າໃດ ກໍຈຳໄດ້ບໍ່? ເອົ້າ ສະບາຍດີລູກ ນັ່ງລົງກ່ອນລູກຫຼະ. ສະບາຍ. ສະບາຍດີປ້າລຸງກ່ອນ. ໂດຍ ຮອດບໍ່ 30 ປີ ອາຍຸເຈົ້າ? ຮອດ. ຮອດບໍ່? ໂດຍ. ໄປຮອດ ເອີຍ ແຕ່ນ້ອຍໆເດ້. ນ້ອງກໍຮູ້ ເນາະ. ເມືອແຕ່ປູກມັນ. ອໍ ໄປປູກມັນບໍ່? ໂດຍ. ອໍ ແຕ່ເມືອແຕ່ 12 ໂມງ. ແຕ່ 12 ໂມງ. ໂດຍ ໄປເອົາແມ່ນຫຍັງ ໄປເອົາແມງບົ້ງແມງຫຍັງ. ເອົາໄປເຮັດຫຍັງຫັ້ນນະ? ນີ້ໄປ ໂອ້ຍ. ຮະ? ເອົາບົ້ງມາເຮັດຫຍັງຫັ້ນນະ? ບົ້ງຂີ້ເຫຼັກຫັ້ນບໍ່? ໂດຍ. ເອີຍ ໄປເອົາ. ເອີຍ ຫຍັງນີ້? ນີ້ຫຍັງ? ວາງລົງກ່ອນ ວາງລົງກ່ອນ. ໄປເອົານີ້ ລູກ ນ້ອຍນອນ. ລູກເວົ້າ ລູກເວົ້າ ກໍວ່າຢູ່ນີ້ ເຫັນຄົນຫຼາຍໄປເອົາເດ້. ລູກເວົ້າຢາກໄປເອົາແດ່ແມ່ເອີຍ ຢາກກິນ. ບົ້ງມັນເກີດຈາກອັນນ້ຳໃບຜັກຂີ້ເຫຼັກຫັ້ນແຫຼະນີ້ເນາະ. ໂດຍ. ເອົາມາເຮັດຫຍັງກິນບາດນີ້? ເຮັດກິນ ຂົ້ວ. ຂົ້ວບໍ່ນີ້ນະ? ໂດຍ. ຂົ້ວແລ້ວກໍຈ້ຳແຈ່ວເນາະ. ບໍ່ແມ່ນ. ເຮັດແນວໃດ? ກິນ. ກິນເລີຍ? ເອີ. ແຊບຢູ່ບໍ່? ແຊບ ມັນ. ມັນ. ໂດຍ. ໂອ້ ໄປຫາມື້ນີ້ບໍ່? ໂດຍ ເມືອແຕ່ປູກມັນເດ້ ລູກ ກຳລັງນີ້ໄຕ່ງົມໆຢູ່. ໂດຍ ບົ້ງໄດ໋ພີ່ນ້ອງ ບົ້ງມັນເກີດຈາກອັນນ່າ ກົກຜັກຂີ້ເຫຼັກເນາະ. ໂດຍ. ຂີ້ເຫຼັກຫັ້ນແຫຼະ ແລ້ວກໍເຈົ້າກໍໄປເອົາມາກິນນຳກັນຫຼາຍຄົນຢູ່ບໍ່ນີ້ນະ? ລູກກັນ. ອັນ ບໍ່ ຄອບຄົວອື່ນເພິ່ນກໍກິນຄືກັນບໍ່? ໂດຍ. ກິນຄືກັນຢູ່ເນາະ. ລາວກໍໄປເອົາຄືກັນ. ອ້າຍເຂົາກໍເອື້ອຍເຂົາໄປເອົາ. ນີ້ກໍສາມຄົນ ລູກ ນາງເອິງກັບທ້າວສັນເຕິງໄປເອົາ. ໂດຍ ຕາຍເນາະ ຊ່າງເປັນແທ້ນີ້. ລູກເວົ້າ ແມ່ເອີຍ ຢາກກິນນະ ຢາກກິນແດ່ ເຮົາຢາກກິນ ເບິ່ງເຂົາເອົາຫຼາຍຄົນ ຈະຄ່ອຍເມືອແຕ່ປູກມັນກໍໄປເອົານຳ. ເອົ້າ ແຕ່ວ່າພໍ້ເມນູເດັດພີ່ນ້ອງເນາະ ເມນູເດັດແຫ່ງປີ ເພາະວ່າປີໜຶ່ງມີເທື່ອໜຶ່ງໄດ໋ເນາະ ບໍ່ໄດ້ມີຕະຫຼອດບໍ່? ອັນນີ້ນະ ມັນມີກິນຕະຫຼອດບໍ່? ໝົດເລີຍ ໝົດມື້ນີ້ເລີຍ. ບໍ່ໄດ້ມີເນາະ. ໂດຍ. ປີໜຶ່ງມີເທື່ອໜຶ່ງ. ໂດຍ. ໝົດເທົ່ານີ້ເປັນ ໂອ້ ມັນຍັງມາຄວັນພະລຶກພະເລືອມແທ້ນີ້ບໍ່? ນ້ອງເອິງເປັນແນວໃດລູກ? ຮະ? ຈ້າ ແລະ ໄດ້ຫຍັງກິນເຂົ້າ? ກິນແລ້ວ. ໄດ້ຫຍັງກິນ? ກິນໄຂ່ເດ້. ອັນວ່າອັນເປັນແນວຢູ່ແນວກິນທີ່ວ່າຊຽງມາມອບໃຫ້ ຄືຢູ່ນີ້ເບິດແມ່ນບໍ່? ໂດຍ ຢູ່ເຮືອນນີ້ບໍ່? ເອົາໄວ້ຢູ່ພຸ້ນ ໃຫ້ອ້າຍນີ້. ອໍ ແບ່ງກັນບໍ່? ໂດຍ. ເອີ ໂອເຄ ສາແບ່ງກັນກິນເນາະ. ນ້ຳກະແບ່ງໃຫ້ອ້າຍ. ອັນວ່າທາງລູກເຕົ້ານີ້ບໍ່ໄດ້ຄິດຮອດພໍ່ແມ່ບໍ່? ບໍ່ ພໍ່ບໍ່? ລູກຂ້ອຍເອີ້ນລະພໍ່ບໍ່ໄດ້ ພໍ່ກໍບໍ່ວຸ້ນເລີຍ. ຄືລູກສີ່ຄົນນີ້ບໍ່ໄດ້ຖາມຫາພໍ່ບໍ່? ໂດຍ. ເອີ ຖາມພໍ່ ພໍ່ກໍເຫັນລູກຄືເຫັນບ່ອນອື່ນເດ້ ເຫັນຄົນບ່ອນອື່ນເດ້. ບໍ່ຢາກເຫັນເລີຍລູກ ບໍ່ຢາກເຫັນເລີຍໜ້າລູກ ຮ້ອງກໍບໍ່ຢາກເຫັນເລີຍ. ໂດຍ. ກໍໄປແບບນີ້ ແບບນີ້ເລີຍ ລູກມາຮ້ອງເດ້. ອໍ ເຮົາບໍ່ໄດ້ສົນຫຍັງເນາະ. ໂດຍ. ເອີ ບັດນີ້ອັນນັ້ນເດ້ ທາງນ້ອງເອິງໄດ້ຄິດຮອດພໍ່ຢູ່ບໍ່? ຕໍ່ ຮະ? ໃຜ? ຈະຄິດຮອດພໍ່ຢູ່ບໍ່? ໄປ. ຮະ? ໂອ້ ບໍ່ຮູ້ກໍເວົ້າ. ບໍ່ເວົ້າຫຍັງເລີຍບາດນີ້ເນາະ. ເອີ ເອົາ ໄປນີ້ໄດ້ມັນ ອັນນີ້ລະມັນເກີດຂຶ້ນແລ້ວເນາະ. ໂດຍ. ບໍ່ໄດ້ກັບຫາກັນແທ້ບາດນີ້ເນາະ. ບໍ່. ຂາດແລ້ວພີ່ນ້ອງ ມີແຕ່ວ່າຫາຢູ່ຫາກິນລ້ຽງທາງລູກເຕົ້າແລະເຈົ້າບາດນີ້ເນາະ. ໂດຍ. ແຕ່ວ່າເວົ້າເຖິງນີ້ ໜ້າຕາເຈົ້ານີ້ຄືໄຄກວ່າແຕ່ກີ້ໃດ໋ເນາະ. ເອີ ແຕ່ຕອນນັ້ນເຈົ້າ ສົງໄສທຸກວຽກແຮງຢູ່ເນາະ ຕອນນັ້ນເນາະ. ໂດຍ ໄປຕອນຫາບໜໍ່ໄມ້ຕອນນັ້ນ. ໂດຍ ທຸກ ຄືຂ້ອຍກໍທຸກ ກໍຢູ່ກັບຜົວ ຂ້ອຍບໍ່ໄດ້ເວົ້າ ຢ້ານຜິດໃຈເຂົາເດ້ ຢ້ານຜິດໃຈ. ນີ້ກໍຂ້ອຍເມືອແລ້ວກໍຂ້ອຍເວົ້າ ຂ້ອຍກ້າເຂົາເວົ້າ. ທຸກອີ່ຫຼີ ເຂົາເວົ້າກ້າ ແຍກຍ້າຍໄດ້ເດ້ເນາະ. ໂດຍ ຢູ່ນຳກັນກໍຢ້ານ ຢ້ານໃຈແມ່ຍ່າແດ່. ນີ້ກໍປະກັນແລ້ວກໍເວົ້າລະໄດ້. ທຸກລະເຮົາບໍ່ຢາກເວົ້າ ຢູ່ກັບຜົວເດ້. ນີ້ກໍເວົ້າ ທຸກກໍເວົ້າ ມັນແຍກກັນເດ້. ຢ້ານຜົວຮ້າຍ ເວົ້າຕະບາຍ ເວົ້າຕະບາ ຢ້ານຜົວຮ້າຍ. ໂດຍ ນີ້ກໍເວົ້າລະສະບາຍ ປະກັນ ຕ່າງຄົນຕ່າງຢູ່ໃຜຢູ່ມັນແຫຼະເນາະ. ໂດຍ ບໍ່ຕ້ອງຄິດຫຍັງຫຼາຍບາດນີ້. ໄດ້ຄິດຫຍັງ ໄດ້ແຕ່ຄິດລ້ຽງ ຢາກລ້ຽງລູກນີ້. ແຕ່ວ່າໜ້າໃສຂຶ້ນໄດ໋ເນາະ. ໂດຍ ບໍ່ຄືແຕ່ກີ້ເນາະ ຕອນນັ້ນນີ້ ໂອ້ຍ ພີ່ນ້ອງ ໄປສັກອີ່ຫຍັງເກາະ ເອົາລູກນ້ອຍນຳຮິມຫ້ວຍປອກໜໍ່ໄມ້ນັ້ນ. ກໍແຕກຕ່າງເລີຍເນາະ ເລີກລາພາຜົວໄປແລ້ວກໍໜ້າຕາກໍໄປອີກແນວໜຶ່ງເນາະ. ສີ່ ພີ່ນ້ອງເນາະ ເອົາຂະໜົມດູວ່າ ເອົາໄວ້ກິນ. ອ່ະ ມາໄດ້ ເປັນຈັ່ງໃດທາງພໍ່ເຈົ້າ ບໍ່ໄດ້ຂຶ້ນໄປຖາມ ໄດ້ຖາມເຈົ້ານີ້ແຫຼະ. ໂດຍ ແຂງເປັນຈັ່ງໃດ ອາການຫາຍຢູ່ຫາຍໃຈລາວ? ກໍກິນເຂົ້າກໍບໍ່ລົງເລີຍ ມື້ວານນີ້ເດ້ ແຕ່ເຊົ້ານີ້ເຂົາໃຫ້ຈືນໄຂ່ເດ້ ຈືນໄຂ່ ໂດຍ ກ່ຽວໄຂ່ເນາະ. ໂດຍ ໃຫ້ພໍ່ກິນກໍ ລູກເອີຍ ກິນບໍ່ລົງເລີຍ ໃຫ້ພາໄວ້. ລາວຍັງກິນເຂົ້າບໍ່ໄດ້ຊັ້ນບໍ່ດຽວນີ້? ໂດຍ ກິນເຈີບໍ່ໄດ້ລົງເລີຍ. ກໍໄປ ບັດນີ້ ອັນນົມໄດ້ໃສ ຍັງກິນໄດ້ຢູ່ບໍ່? ກິນກໍກິນ ກິນແຕ່ໜ້ອຍ. ເວລາກິນ ເວລາບໍ່ລົງ ແບບນີ້ ຄັນເປັນເຈັບກໍກິນບໍ່ໄດ້ ຄັນບໍ່ໄດ້ເຈັບກໍກິນໄດ້. ອັນພວກນົມພວກຫຍັງນີ້ບໍ່? ໂດຍ ນົມນີ້ກໍຖ້າວ່າເຈັບນີ້ກໍກິນມັນແໜ້ນໂລດເນາະ. ໂດຍ ແຕ່ວ່ານົມລາວຍັງກິນໄດ້ຢູ່ ອັນຍັງນັ້ນຢູ່ບໍ່ ນົມທີ່ວ່າເປັນແກ້ວນະ? ຍັງ ໂດຍ ຍັງຢູ່ບໍ່? ໂດຍ ເຮົາຄ່ອຍໃຫ້ພໍ່ໝົດນົມ. ແຕ່ວ່າເວລານອນລາວນະ ລາວຍັງຫາຍໃຈຍັງອັນນັ້ນຢູ່ບໍ່? ຫາຍໃຈເຈັບຢູ່ບໍ່ເວລານອນ? ບໍ່ໄດ້ນອນເລີຍ ຄືຂ້ອຍລະ ມື້ວານນີ້ບໍ່ໄດ້ນອນ ປະມານ 4 ໂມງ ລູກເອີຍ ເຂົາເຈັບ ລູກເອີຍ ຂ້ອຍຕື່ນຂຶ້ນ ຂຶ້ນກໍເທື່ອກາງເວັນເລີຍ ບໍ່ໄດ້ນອນເລີຍ. ຂ້ອຍກໍບໍ່ໄດ້ນອນເລີຍ. ຕື່ນລະ ຕື່ນແຕ່ 4 ໂມງ ໜຶ້ງເຂົ້າເລີຍ ໜຶ້ງເຂົ້າຈຶ່ງໄປປູກມັນ ຮອດ 12 ໂມງເຂົາເມືອ. ແຕ່ວ່າລາວກໍຍັງນັ່ງຄືເກົ່າບໍ່ດຽວນີ້? ໂດຍ ພໍ່ເຈົ້ານະ ຖ້ານອນນີ້ແມ່ນຫາຍໃຈບໍ່ໄດ້ບໍ່? ໂດຍ ມັນຫາຍໃຈບໍ່ຕິດ ມັນເມື່ອຍໂລດເນາະ. ໂດຍ ໄດ້ແລ້ວ ນ້ອງວ່າລາວຢາກຫຍັງກະໃຫ້ລາວກິນເນາະ. ດຽວນີ້ລາວຢາກກິນຫຍັງຊະຕອນນີ້ນະ? ຢາກກິນມີແຕ່ຂອງດິບ. ຢາກກິນຂອງດິບ. ໂດຍ ເອົ້າ ຊ່າງວ່າແທ້ ມັນຊິບໍ່ໜັກເພີ່ມບໍ່? ຫຼືໄປໂຮງໝໍ. ກິນຂອງດິບນີ້ຄືອີ່ຫຍັງເກາະ? ກິນແຕ່ເພຍນີ້ລະ. ພວກກ້ອຍຂົມກ້ອຍຫຍັງນີ້ບໍ່? ລາບຊີ້ນລາບຫຍັງນີ້ບໍ່? ລາວໄດ້ກິນນີ້ບໍ່ຊະ? ຄັນກິນປີ້ງໄກ່ກໍບໍ່ຢາກເລີຍ ຢາກກິນເລີຍ. ຂ້ອຍຊື້ ບໍ່ຢາກລູກເອີຍ ບໍ່ຢາກ. ລາບຊີ້ນນີ້ຄັນເອົາມານີ້ລາວຊິກິນໄດ້ຫຼາຍຢູ່ບໍ່ຊະ? ຫຼາຍ. ເຄີຍກິນນະບໍ່? ເຄີຍ ຂ້ອຍໃຫ້ເຂົາລະຫຼາຍ. ໄປຊື້ລາບຊີ້ນມາໃຫ້ລາວກິນນີ້ ພໍມີແຮງນີ້ ເປັນຫຍັງຊະ? ແບບມີລົດ ລົດຂັບ ໂອ້ຍ ໄປເອົານີ້ ມັນຢາກລົ້ມ ລົ້ມຂ້າງ ມັນແຂງຊິຄໍເດ້. ລົດບໍ່? ເອີ. ລົດຈັກໃຜນະ? ລົດຈັກ ລັກຈັກນ້ອງຂ້ອຍ ເຂົາຢືມໄປເດ້ ຢາກລົ້ມ ຢາກລົ້ມ. ເມື່ອລູກຢາກກິນຈະໄປ. ວ່າແຕ່ວ່າລາວນັ້ນຢາກກິນລາບຊີ້ນເນາະ. ສ່ວນຫຼາຍນັ້ນຜູ້ເຖົ້ານີ້ກໍຊິ ອາຍຸນີ້ກໍບໍ່ໄດ້ຖາມຫາຫຍັງລະ ມີແຕ່ຢາກກິນລາບຊີ້ນ. ມັນລາບຊີ້ນນີ້ ມັນນັ້ນກໍເປັນພວກນົມພວກຫຍັງຫັ້ນແຫຼະເນາະ. ນົມກໍກິນ ນົມກິນ. ໃຫ້ຊື້ປານິນ ຢາກກິນລາບ. ຊື້ປານິນ ຢາກກິນລາບປານິນອີກ. ໃຫ້ຂ້ອຍຊື້ ຂ້ອຍບໍ່ມີລົດໄປ. ນີ້ກໍຝົນຕົກນີ້ ໜຶ້ງເຂົ້າກໍບໍ່ໄດ້ເລີຍ ນ້ຳໝົດນີ້. ຢູ່ໃສນະ? ນີ້ຢູ່ນີ້. ຝົນຕົກວານຊືນນີ້ບໍ່? ໂດຍ. ໂອ້ ມັນປຽກນ້ອງນີ້ບໍ່? ປຽກໝົດ. ນີ້ກໍ ອັນວ່າແມ່ນ້ອງເອິງ ອັນວ່າທີ່ດິນໝ່ອງພໍ່ເຈົ້າຢູ່ນີ້ມີແຕ່ຊ່ຳນີ້ບໍ່? ໂດຍ ບໍ່ມີກໍດິນ. ບໍ່ໄດ້ມີໝ່ອງອື່ນອີກບໍ່? ໂດຍ ມີແຕ່ຊ່ຳນີ້ລະ. ມີແຕ່ກວ້າງຊ່ຳນີ້ບໍ່? ໂດຍ. ເອົາ ພໍ່ແມ່ບໍ່ໄດ້ແບ່ງປັນໃຫ້ບໍ່ຊະ? ບໍ່. ອ້າຍກໍຢ້ານລູກຂ້ອຍຢາກໄດ້ເມຍກໍຢາກໄດ້ ຢາກຢູ່ນຳເດ້ ບໍ່ມີດິນເດ້. ເນາະ ຄັນຂ້ອຍ ໃຫ້ຂ້ອຍເຮັດບ່ອນອື່ນ ນີ້ກໍຢາກໃຫ້ລູກຂ້ອຍເດ້ ໃຫ້ລູກລາວເດ້ ເຮັດເຮືອນ. ຢ້ານເພື່ອລູກເພື່ອເຕົ້າເນາະ. ໂດຍ ຢູ່ນີ້ບໍ່ມີໝ່ອງຢູ່. ໂດຍ. ລູກອ້າຍຫຼາຍ ຜູ້ຍິງ ຜູ້ຊາຍສາມຄົນ ຜູ້ຍິງຜູ້ໜຶ່ງ ຄືຂ້ອຍນີ້ ຜູ້ຊາຍສາມ ຜູ້ຍິງຜູ້ໜຶ່ງ. ລູກອ້າຍເຈົ້າຫັ້ນບໍ່? ໂດຍ. ຫຼາຍຄົນເນາະ. ໂດຍ ສີ່ຄົນ. ຜູ້ຍິງຜູ້ໜຶ່ງ ຜູ້ຊາຍສາມ. ໂດຍ. ລາວຢາກໃຫ້ລູກ ອ້າຍຢາກໃຫ້ລູກຂ້ອຍແທ້ ກັນດິນເດ້. ບັດນີ້ອັນວ່າເຮືອນຫຼັງນີ້ນັ້ນ ຕອນນັ້ນກໍເຈົ້າກໍຢູ່ນີ້ໄປກ່ອນເນາະ. ເວລາເຂົາໃຫ້ຂ້ອຍຍ້າຍ ເຂົາຍ້າຍເອີ. ມັນມີກ່ອນເນາະ. ມາແນ່ນອນ ເວົ້າເລື່ອງທາງພໍ່ເຈົ້າ ຄັນວ່າລາວຢາກຫຍັງກໍຊື້ໃຫ້ລາວກິນໂລດແຫຼະເນາະ ມີແຮງເນາະ. ຢູ່ໃດ ກິນລາບຊີ້ນນະ ກິນເຂົ້າຫຼາຍເນາະ. ໂດຍ. ໂອ້. ມັນຄືນັ່ງຄັກແທ້ທາງນີ້ຮະ. ຕ້ອງຮູ້ດີໂລເນາະ. ແບບນີ້ບໍ່ແຕ່ເກົ່າລູກເຈົ້າກໍບໍ່ໄດ້ດື້ບໍ່? ໂດຍ. ຜູ້ນີ້ນະ. ບໍ່. ໃຫ້ເງິນກໍລາວເອົາ ບໍ່ໃຫ້ເງິນກໍຢ່າ ບໍ່ໄດ້ແອວ. ໂອ້ ນີ້ເດີ ນີ້ເນາະ. ນັ່ງເມາະແມະຢູ່ເນາະ. ມື້ອື່ນນີ້ໄປວຽກໃສຊະເຈົ້າ ມື້ອື່ນເອື້ອຍ? ໄປປູກມັນ. ໄປແຕ່ຈັກໂມງມື້ອື່ນນະ? ໄປແຕ່ 6 ໂມງ. ແມ່ນເມືອແລ້ວບັດນີ້? ເມືອ 12 ໂມງ. 12 ໂມງເນາະ. ໂດຍ. ຄັນໄປຢູ່ສວນມັນກໍໄດ້. ໄກ ໄກແຕ່ບໍ່ທາງໝ່ອງສວນມັນເຈົ້າໄປ ໝ່ອງເຮັດວຽກ ໄກຢູ່ບໍ່ໝ່ອງເຈົ້າເຮັດວຽກ? ບໍ່ ບໍ່ໄດ້ໄກ. ປະມານກໍໄປ 2 ຫຼັກ 3 ຫຼັກ. ທາງລົດຈັກນີ້ກໍຮອດຢູ່ເນາະ. ຮອດ. ຄັນວ່າມີເວລາຢາກໄປຖ່າຍທຳເບິ່ງຢູ່ເນາະ ວິຖີໝ່ອງເຮັດວຽກເຮັດມັນ. ໂດຍ. ສວນໜຶ່ງກໍໝົດແລ້ວ ເຂົາປູກຍັງສວນໜຶ່ງ. ສອງສວນເດ້. ໂດຍ ໂດຍ ໂດຍ. ເອົາລະພີ່ນ້ອງເນາະ ບັດນີ້ເປັນເງິນຄຳກຳແກ້ວນີ້ ເຈົ້າເກັບໄວ້ໃນໂຕເຈົ້າເອງບໍ່ດຽວນີ້ນະ? ໂດຍ. ຢ້ານວ່າເອົາໃຫ້ຄົນອື່ນເກັບດູແລ. ບໍ່ ບໍ່. ເກັບໄວ້ກໍເອົາ ເກັບເອົາ ຖືໄວ້ໃນຕິດໂຕເນາະ. ໂດຍ ໄວ້ຢ້ານ ໄປໄວ້ເຮືອນຊານນີ້ ຊ່ວງຊິບໍ່ປອດໄພຊ້ຳອັນນີ້ເນາະ. ຖື ຖືໄວ້ໃນກະຕົນກະໂຕເນາະ. ໂດຍ ຢ້ານລູກເປັນໄຂ້ເດ້. ຢ້ານລູກ. ໂດຍ ໂດຍ ເອົ້າ ບາດນີ້ເນາະ ອັນ ອາຍແລ້ວທາງນີ້ເນາະ ເວົ້າໄປເວົ້າມາເລີຍ ໂອ້ຍ ຊິໄດ້ກິນແດ່ເດ້ບາດນີ້ເນາະ. ເອົາ ບາດນີ້ແລ້ວນີ້ກໍແມ່ນຊິຂົ້ວໂຕນີ້ບາດນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ເບິ່ງ ຫຍາບໆຢູ່ ເບິ່ງ ບົ້ງໄດ໋ພີ່ນ້ອງເອີຍເນາະ ອັນນີ້ນະ. ເອົາ ບາດນີ້ດຽວເບິ່ງກ່ອນພີ່ນ້ອງເອີຍ ບໍ່ຊຽງຊິຖາມທາງແມ່ນ້ອງເອິງກ່ອນ ອັນວ່າ ບໍ່ຊຽງຊິຖາມກ່ອນ ມີເງິນຢູ່ຈຳນວນ 600,000 ກີບ ແລະ 650,000 ກີບ ແລ້ວເຈົ້າຊິຢາກໃຫ້ເຮົາຊື້ຫຍັງມາໃຫ້ບໍ່ ຫຼືວ່າຊິໃຫ້ເຮົາມອບເປັນເງິນສົດເລີຍ? ໃຫ້ຊື້ຊື່. ຮະ? ໃຫ້ຊື້ຊື່. ບໍ່ແມ່ນໃຫ້ຊື້ແນວຢູ່ແນວກິນມາໃຫ້ບໍ່ ເຮົານັ້ນ ເຮົາຊິມາຮອບໜ້າເຮົາຊິຊື້ມາໃຫ້ ຫຼືວ່າ ຍັງວ່າເຈົ້າບໍ່ມີລົດໄປຫັ້ນນະ ເຮົາຖາມກ່ອນ ໂດຍ ເພື່ອຄວາມສະດວກ ເຮົາຊິສະດວກສະບາຍທາງເຈົ້າ ແຕ່ວ່າເຈົ້າວ່າຢາກເອົາເງິນສົດ ເຮົາກໍຊິມອບໃຫ້ເລີຍຫັ້ນນະ. ໂດຍ ຫຍັງກໍໄດ້. ເຈົ້າ ຮະ? ໂອ້ຍ. ເຈົ້າຊິ ຍັງວ່າມີແນວຊື້ແນວຫຍັງນະ ແນວທີ່ເຈົ້າຢາກໄດ້ນະ ມັນມີຫຍັງແດ່ ຖາມ. ຢາກຊື້ລາບຫັ້ນເດ້. ລາບຊີ້ນຫັ້ນບໍ່? ໂດຍ. ລາບຊີ້ນໃຫ້ພໍ່ຕູ້ຫັ້ນບໍ່? ໂດຍ. ໂອ້ ລາບຊີ້ນກໍບໍ່ປານໃດດອກ ມັນຖົງລະ 50,000 ກີບ. ໂດຍ. ຊັ້ນກະເອົາຈັ່ງຊີ້ກໍໄດ້ພີ່ນ້ອງເອີຍ ເພາະວ່າມັນ 1,000 ບາດກໍໄດ້ຢູ່ 600,000 ເທົ່າໃດພີ່ນ້ອງ 660,000 ກີບເນາະ ເງິນກໍຂຶ້ນລົງໆ. ເອົາເປັນວ່າດຽວມື້ອື່ນຊ່ວງບ່າຍແລ້ວຈະມາເນາະ. ໂດຍ. ດຽວຊ່ວງທ່ຽງດຽວບໍ່ຊຽງຊິເຂົ້າມາແດ່ ດຽວຊິຊື້ລາບຊີ້ນມາໃຫ້ລາວເດີຊະເດີ. ໂດຍ. ດຽວເງິນຈຳນວນທີ່ເຫຼືອ ດຽວບໍ່ຊຽງຊິມອບເປັນເງິນສົດໃຫ້ເລີຍ ບໍ່ຮູ້ວ່າຈັກຊິຊື້ຫຍັງນະພີ່ນ້ອງ. ຈຳນວນນີ້ກໍ ໜຶ່ງ ສອງ ສອງ ສາມ ສີ່ ຫ້າ ຫົກ ດຽວຈຳນວນທີ່ເຫຼືອນັ້ນ ບໍ່ຊຽງຊິເກັບໄວ້ຊື້ລາບຊີ້ນມາໃຫ້ລາວມື້ອື່ນເດີ. ໂດຍ. ເຮົາຊິເຂົ້າມາຢູ່. ເອົາ ອັນນີ້ ໂອ້ຍ ພີ່ນ້ອງເອີຍ ລືມຖາມທາງເອື້ອຍເພິ່ນເນາະ ເພິ່ນກະໃຫ້ອອກຊື່ບໍ່ປະສົງອອກນາມບໍ່ ຫຼືໃດພີ່ນ້ອງເອີຍເນາະ. ທາງເອື້ອຍເພິ່ນກະລົມນຳກັນຢູ່ກັບບໍ່ຊຽງ ກະລືມຖາມ ເພິ່ນກະເຄີຍຊົດຊ່ອຍທາງນ້ອງສອນຢູ່ພີ່ນ້ອງເອີຍເນາະ ທາງເອື້ອຍນີ້ກະ ແຕ່ວ່າມາມື້ນີ້ເພິ່ນຢາກນີ້ແຫຼະເນາະ ຊ່ອຍທາງແມ່ນ້ອງເອິງວ່າຊັ້ນເນາະ ກະເຫັນນີ້ແຫຼະພີ່ນ້ອງເອີຍ. ເວົ້າເລື່ອງຜູ້ຍິງເນາະ ຮັບພາລະມັນເມື່ອຍກວ່າຜູ້ຊາຍເລີຍພີ່ນ້ອງເອີຍເນາະ. ຕີເຮົາແຫຼະພີ່ນ້ອງ. ເອົາ ມີແຕ່ວ່າອັນນົບມືເອົາເດີ ເງິນຈຳນວນ 600,000 ກີບ ແລ້ວກໍເກັບເອົາໄວ້ເວລາຈຳເປັນເລີຍເດີ. ເອົາ. ຂອບໃຈເດີ. ໂດຍ ໂດຍ ເອົາ ພີ່ນ້ອງເອີຍ ເອົາແບອັນທີ່ໃນເຮົາຖ່າຍຮູບນະ. ນົບມືນ້ອງເອິງລະ. ນົບມື. ອ່ະ ເບິ່ງກ່ອນ ໜຶ່ງ ສອງ ໂອເຄ ເອົາລົງເລີຍບາດນີ້. ເອົາລະ ເປັນເງິນທາງຫ້ອງພີ່ໃຈດີກໍໄດ້ເດີ. ພີ່ໃຈດີຢູ່ທາງຕ່າງປະເທດເນາະ. ຝາກອວຍພອນອວຍໄຊໃຫ້ເພິ່ນແດ່ເອື້ອຍເດີ. ເອົາລູກ ນົບມືເນາະ. ຂອບໃຈເດີ ແມ່ໃຈດີເດີ. ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງເດີ. ໂດຍ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ. ຄິດສິ່ງນັ້ນກໍໄດ້ສິ່ງນີ້ເດີ. ໃຫ້ເທວະດາຮັກແພງເດີ ໝົດທຸກຄົນເດີ. ສາທຸ. ໂດຍ. ບ່າວຊຽງກໍຄືກັນເດີ. ໂດຍ. ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຄິດສິ່ງນັ້ນກໍໄດ້ສິ່ງນີ້ ໄປລູກເອີຍ. ໂດຍ. ໃຫ້ເທວະດາຮັກແພງໝົດທຸກຄົນເດີ ໝົດຄອບຄົວ. ສາທຸ. ໂດຍ. ເອົາ ຫັ້ນແຫຼະເນາະ. ເອົາ ມື້ອື່ນຊ່ວງບ່າຍໆໂມງ ຖ້າວ່າເຈົ້າມາຊ່ວງທ່ຽງເນາະ. ໂດຍ. ຫຼືວ່າຊ່ວງທ່ຽງມາພໍ້ໆກັນນີ້ ບໍ່ຊຽງຊິຊື້ມາໃຫ້ລາວເດີ. ໂດຍ. ວ່າລາວກິນໄດ້ໃດ. ໂດຍ. ອັນນີ້ຂຶ້ນ ແມ່ກໍຢາກເບິ່ງພໍ່ເດີ. ໂດຍ ໂດຍ. ເອົາ ສະເລີ ຢູ່ດີມີແຮງມື້ນີ້ເດີ. ຜູກແລ້ວແຂນ ຜູກມື້ວານນີ້. ແມ່ນຫຍັງຫັ້ນນະ? ນີ້ຜູກແຂນ. ຜູກແຂນໃຜ? ໂດຍ ຜູກແຂນຂ້ອຍນີ້. ຜູກແຂນເລື່ອງຫຍັງອັນນີ້ນະ? ເລື່ອງເຈັບຫົວນີ້ເດ້ ວິນຫົວຕະຫຼອດ ຊື່ໃຫ້ ໃຫ້ຈຳຜີແດ່. ຈຳຮີດຈຳຄອງໄປນະເນາະ. ໂດຍ ຈຳ ຊື່ຂ້ອຍນີ້ ກາງຄືນກະໄຫ້ຕະຫຼອດ. ມື້ວານນີ້ບໍ່ນີ້ນະ? ໂດຍ. ນີ້ ພີ່ນ້ອງ. ແຕ່ເຊົ້າເດ້. ໂດຍ ໂດຍ. ຮອດໂມງກໍຄ່ອຍໄປປູກມັນອີກ. ໃນເຊົ້າປູກແຂນຂ້ອຍ ໃນເຊົ້າອີຕົນຂ້ອຍເດ້ ຂ້ອຍໄຫ້ຕະຫຼອດເລີຍ. ໂດຍ ໂດຍ. ຂ້ອຍທຸກ ເຫັນຂ້ອຍທຸກອີ່ຫຼີເດ້. ເອົາ ກະເນາະ ກະຖືວ່າຜູກແຂນສະເລາະເຄາະເນາະ ບາດນັ້ນກະໃຫ້ໝົດໂສກໝົດເສົ້າເນາະ ໃຫ້ຢູ່ດີມີແຮງ. ລູກຂ້ອຍນີ້ຢ້ານ ໄປຢ້ານຄິດຮອດພໍ່ແມ່ ຢ້ານລູກຂ້ອຍເປັນໄຂ້ເປັນຫຍັງ. ໂດຍ ໂດຍ ເນາະ ເອົາ ຢູ່ດີມີແຮງເດີ. ມື້ອື່ນພໍ້ກັນນະເຮົາເດີ. ໂດຍ ເອົາ ສະບາຍດີ. ສະບາຍດີ. ໂດຍ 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 ເອົາ ນັ້ນແຫຼະພີ່ນ້ອງ ສະເລາະເຄາະ ອັນເອົາໄມ້ມາບໍ່ເຊັງນະ ສະເລາະເຄາະກ່ຽວກັບແບບໝົດໂສກໝົດເສົ້າເນາະ ເລີກລາ ນັ້ນແຫຼະພີ່ນ້ອງເອີຍ. ອ່ະ ຕາມນັ້ນແຫຼະ ມື້ອື່ນພໍ້ກັນພີ່ນ້ອງ ມາ ລາວຢາກດັບຊີ້ນກັບມື້ອື່ນຊິຊື້ມາໃຫ້ລາວເນາະ. ເອົາ ອ່ະ ແຫຼະພີ່ນ້ອງເນາະ ແລ້ວກໍທ້າຍຄລິບເດີພີ່ນ້ອງເດີເນາະ. ຄືບໍ່ສຽງເວົ້າແຫຼະພີ່ນ້ອງ ເງິນຍັງມີຢູ່ອີກ 6 ລ້ານກີບຢູ່ນີ້ພີ່ນ້ອງເນາະ. ບໍ່ຮູ້ວ່າຊິຫາແນວທາງຊ່ອຍລາວແບບໃດພີ່ນ້ອງ ຖ້າຊິມອບເປັນເງິນສົດກະ ມັນກະຄ່ອນຂ້າງຫຼາຍ ແລ້ວກະບໍ່ຮູ້ວ່າຢ້ານລາວເອົາໄປໃຊ້ແຕ່ທາງອື່ນນະພີ່ນ້ອງເນາະ ຫຼືວ່າຈັ່ງໃດກະໃຫ້ພີ່ໃຫ້ນ້ອງອອກຄວາມຄິດເຫັນນຳເນາະພີ່ນ້ອງເນາະ ວ່າຊິຫາແນວທາງແບບໃດ. ບໍ່ສຽງຊິຖາມທາງເອື້ອຍເພິ່ນອີກເທື່ອໜຶ່ງເນາະ. ແຕ່ວ່າທາງເອື້ອຍເພິ່ນວ່າໃຫ້ທາງບໍ່ສຽງນີ້ຈັດແຈງ ອັນໃດສົມມາພາຄວນກະຈັດແຈງໄປເລີຍວ່າຊັ້ນ. ແຕ່ວ່າມັນນີ້ແຫຼະພີ່ນ້ອງເນາະ ຄັນຊິເວົ້າກະລາວຢູ່ກະຢູ່ເຮືອນອ້າຍລາວ ແລ້ວກະການກິນການຢູ່ກະມີຄົບ ແຕ່ວ່າລະດັບໜຶ່ງແລ້ວ ບໍ່ສຽງມອບໃຫ້ມື້ໜ້າພີ່ນ້ອງເນາະ. ເອົາເນາະ ຕາມນັ້ນແຫຼະພີ່ນ້ອງເນາະ ຝາກພີ່ຝາກນ້ອງນຳກັນ ແລ້ວກະເງິນທີ່ບໍ່ສຽງມອບໃຫ້ຈຳນວນ 600,000 ກີບເນາະ ເປັນເງິນຂອງທາງພີ່ໃຈດີເນາະ. ບໍ່ສຽງກໍລືມຖາມທາງເອື້ອຍເພິ່ນພີ່ນ້ອງເນາະ ເພິ່ນອອກຊື່ປະສົງອອກນາມ ຫຼືວ່າບໍ່ໃຫ້ອອກເນາະ. ຈັ່ງໃດກໍຄລິບນີ້ກໍ ຖ້າຜິດພາດປານໃດກໍຂໍກາບຂໍໂທດຂໍອະໄພເດີເນາະ. ມີແຕ່ວ່າກໍຂອບມົກຂອບໃຈ ຂອບບຸນຂອບຄຸນ ສຸກກາຍສະບາຍໃຈທັງຜູ້ໃຫ້ ແລະກໍທັງຜູ້ຮັບເນາະ ທັງຜູ້ເບິ່ງຜູ້ແຍງ ເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ເອົາ ດຽວມື້ອື່ນຊ່ຳນັ້ນກໍມາຕິດຕາມເບິ່ງທາງພໍ່ຕູ້ນີ້ພີ່ນ້ອງ ລາວຢາກຮັບຊີ້ນ ບໍ່ສຽງຊິ ເງິນຈຳນວນຊິເຫຼືອຊິຊື້ມາໃຫ້ທາງພໍ່ຕູ້ລາວເນາະພີ່ນ້ອງເນາະ. ຄລິບນີ້ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.